ອ້າວ ເປັນຈັ່ງໃດນັ້ນ ຄືວ່າຂາດເຄິ່ງເນາະບາດນີ້. ເອີຍ ກຳລັງຊິມາເບິ່ງເພິ່ນຢອດເຂົ້າພີ່ນ້ອງ ຕາຫຼຽວໄປຄືວ່າຂາດເຄິ່ງລະ. ເອົາ ດຽວເຮົາໄປເບິ່ງໃກ້ໆອີກເທື່ອໜຶ່ງວ່າເພິ່ນເຮັດຈັ່ງໃດ ເຮັດວິທີໃດ. ຕິດຕາມການຢອດເຂົ້າພີ່ນ້ອງເອີຍ ກັບປາວີທີ່ແດນລາວ ຢູ່ເຂດທົ່ງຮາບ. ເພິ່ນໃຊ້ວິທີຢອດ ເບິ່ງກ່ອນວ່າເພິ່ນໃຊ້ເຄື່ອງຢອດປະເພດໃດເນາະ. ໂອ້ ຈຸດນີ້ກໍຄືຄອງສາມພີ່ນ້ອງ. ເຂົ້າພັນໃດເນາະນີ້ເນາະ ໃສ່ລົດຊາເລ້ງມາ ເປັນເປົາເລີຍ. ເອົາ ຄືວ່າໄດ້ແກະອອກມາເທື່ອລະຊິ້ນສ່ວນແບບນັ້ນ. ໂອ້ຍ ຫຼຸດງ່າຍປານນັ້ນພຸ້ນຫວາ. ໂອ້ ເອົາ ເບິ່ງດູ ຫຼຸດຈັ່ງໃດ ເຮັດຈັ່ງໃດ. ເອົາຂຶ້ນມາໃສ່ຮົ່ມພີ້ບາດນີ້. ຢູ່ໃສລະ ອີກເຄິ່ງໜຶ່ງ? ອູ້ນ ກຳລັງແບກຂຶ້ນມາ. ເອົາ ມັນເປັນຢາງຫຍັງ? ມັນມີນັອດ ໃສ່ນັອດຫັນເອົາຕິ ນັອດຫັນເອົາເນາະ ນັອດເຮຍ. ໂອ້ຍ ເຊັດແບບໃດ ແບບສຸບເຂົ້າກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມີຫົກຖັງ. ລຸ້ນແກ້ວ. ລ້າງ ດົນ ດົນ ເອົາລົງໄປລ້າງໄວ້. ທຳການກຳລັງຊອກຫານັອດຢູ່ໃນ ນັອດຫຼຸດເຂົ້າໄປໃນຫັ້ນ. ຫາວິທີແກ້ໄຂກ່ອນແປັບໜຶ່ງ. ເອົາ ໄປທາງໃດເນາະບາດນີ້ ຄູໂບຕ້າເພິ່ນນີ້ເນາະ. ໂອ້ ຮ້ອຍແທ້ຕູ້ນີ້ນະ. L5018 ໄປລົງນາໃຜເນາະຕູ້ນີ້ເນາະ. ສ່ວນໃດທີ່ເຮົາບໍ່ຕ້ອງການແມ່ນອັດໄວ້. ເພາະວ່າມັນຊິອອກຫຼາຍໂພດ ໄດ້ອັດໄວ້. ຂອງຍີ່ປຸ່ນຂອງແທ້. ເຂົາກໍເຮັດຮູມາໄວ້ເພື່ອຫຼາຍເກີນໄປເນາະ. ແມ່ນ ມັນມັກບໍ່ຄືກັນເດ້. ທາງເລືອກ. ມັນມີທາງເລືອກໃຫ້ເຮົາເລືອກ. ມັກຖີ່ມັກຫ່າງວ່າຊັ້ນເຖາະໄປ. ແມ່ນ ມັກກັນລົງຫຼາຍ ຜູ້ລາງຄົນວ່າ ລົງຫຼາຍໄດ້ເຂົ້າຫຼາຍຕິ ມັນຈິຖີ່ໂພດ ຄັນລົງຫຼາຍຫັ້ນ. ໂອ້ ເຕີມເຂົ້າ ເຕີມ ແຕ່ລະຖັງມັນຈະມີສອງລຸ້ນ ສອງຂະໜາດມາໃຫ້ເລືອກ. ເຮົາມັກ ບໍ່ມັກຈຸດໃດ ເຮົາກໍອັດໄວ້ລັກສະນະນີ້ເນາະ. ເອົາ ຖືວ່າສ້ອມເປັນທີ່ຮຽບຮ້ອຍ. ຕໍ່ໄປກໍເຕີມເຂົ້າລົງໃສ່ຖັງ ແລ້ວກໍເອົາໄປລຸຍ ຍ່າງຢ່າງດຽວບາດນີ້ນະ ຍາວຢຽດເລີຍ. ໄຮ່ໜຶ່ງກໍປະມານເຮັກຕາໜຶ່ງພຸ້ນແຫຼະ 6 ໄຮ່ເນາະ ຕໍ່ໜຶ່ງໄຮ່. ອັນນັ້ນມີຊື່ພັນເຂົ້າບໍ່? ຫອມມະລິ ຫອມມະລິ. ຫອມມະລິພັນເຂົ້າເຈົ້າເນາະ. ບໍ່ແມ່ນມາແຕ່ໄທຊ້ຳບໍ່ຈັກນັ້ນ. ແມ່ນ ນານ ໂອ້ ພັນເຂົ້າຫອມມະລິມາແຕ່ຝັ່ງໄທວ່າຊັ້ນເດ. ມານ້ຳບໍ່? ມານ້ຳຄືນໜຶ່ງຕິ? ມານ້ຳສອງຄືນ ແລ້ວເອົາຂຶ້ນມາເລີຍແມ່ນບໍ່? ມານ້ຳສອງ ແລ້ວເອົາຂຶ້ນມາໜຶ່ງຄືນ. ມັນມາງອກຈົນກວ່າເນາະ ມັນຈະເຫັນ ກໍພໍດີກຳລັງເປັນໄຂ່ເນາະ ກຳລັງເປັນຕາມົດຫັ້ນນະ. ຈະເປັນສີຊົມພູເນາະ ເພິ່ນອົບນ້ຳຢາເດ້ນີ້ແມ່ນບໍ່? ແມ່ນ. ຈະແຕກໜໍ່ນ້ອຍໆເນາະ. ແຕກໜໍ່ນ້ອຍໜຶ່ງລະ ອົບນ້ຳຢາ ນ້ຳຢາເພິ່ນກໍຈະເປັນແບບສີຊົມພູໜ້ອຍໜຶ່ງ ສຳລັບພັນເຂົ້າຫອມມະລິວ່າຊັ້ນເດ. ເອົາ ຕໍ່ໄປກໍກຳລັງຄຽນໄວ້ ຄຽນໄວ້ເວລາເຮົາຍໍໄປຫັ້ນຕິ. ພໍແຕ່ໄປວາງໃສ່ໄຮ່ນາລະເພິ່ນຈັ່ງໃຫ້ເປີດ ຄຽນໄວ້ເພື່ອເວລາເພິ່ນຊິໂຈມໄປເນາະ ມັນຊິເຮ່ຍນຳຫົນທາງ. ສ່ວນນີ້ຈະແມ່ນຈະຕິດກັນກັບຄອງນ້ຳເລີຍພີ່ນ້ອງ. ຄອງນ້ຳເພິ່ນຖືວ່າສະດວກ ມີນ້ຳໄຫຼຕະຫຼອດ. ໂອ້ ເດັກນ້ອຍຍັງຫຼິ້ນນ້ຳຢູ່ພີ່ນ້ອງເອີຍ. ປາດໂທ້ ພາກັນມຸດນ້ຳພຸ້ນນະ ນ້ອຍໆນະ. ສະແດງວ່າມືອາຊີບແລ້ວເດ້ນີ້ ຜູ້ນ້ອຍໆນີ້ນະ. ພວນ ພຸ້ນນະ ໂດດນ້ຳນະ ເກັ່ງຫຼາຍ. ເຂົາກໍຈະຫຼິ້ນຢູ່ປະມານນີ້ຢູ່ຕະຫຼອດລະມັ້ງ ຈົນເຂົາລຶ້ງແລ້ວເນາະ. ສຳລັບເດັກນ້ອຍລູກຫຼານ ພາຍໃນອັນບ້ານຕິດກັບຄອງນ້ຳ ສ່ວນນາທີ່ກຳລັງຊິຢອດຄືທາງດ້ານນີ້ເນາະ. ນ້ຳດີພີ່ນ້ອງ ຢູ່ເຂດທ້ອງຫ້າມນີ້ ນ້ຳສະດວກໃນການຜະລິດເຂົ້າ ເຮັດນາເຂົ້າ. ອ້າວ ຕໍ່ໄປລະແມ່ນ ລາວຈະແກ່ລົງມາເລີຍ. ຄິດວ່າແຕ່ລາວຊິຍໍ ບໍ່ແມ່ນເນາະ ແຕ່ເພິ່ນອັດຮູໄວ້ແລ້ວ ແລ້ວກໍເພິ່ນກໍດຶງລົງ ອັດລາກລົງມາເພື່ອຈະເລີ່ມຕົ້ນຕັ້ງແຖວໃໝ່. ກ່ອນທີ່ຈະໄປແຖວໃໝ່ ເພິ່ນກໍຈະຄອຍຖ້າເບິ່ງວ່າລາວຈະຕ້ອງເປີດຮູແຕ່ລະຖັງຫັ້ນສາກ່ອນ. ໂອ້ ກໍບໍ່ແມ່ນງ່າຍພີ່ນ້ອງ ຖ້າຫາກວ່າເຮົາໃສ່ເຂົ້າເຕັມໆແລ້ວນີ້ກະ ໂອ້ຍ ເຮັດຜູ້ດຽວນີ້ກໍໜັກພໍສົມຄວນຢູ່ໄດ໋ນີ້. ລາວກຳລັງອວຍຕັ້ງລຳ ຕັ້ງແຖວໃໝ່ ເພື່ອຈະທຳການແກ່ໄປໃນແຖວໃໝ່. ເມື່ອກີ້ທີແລກຮູ້ສຶກວ່າລາວຈະແກ່ໄດ້ສອງສາມຮອບວ່າຊັ້ນ ໄດ້ສາມ ຮອບທີສາມລະເພ. ກໍເລີຍສັງເກດເຫັນເພິ່ນກຳລັງກຽມ ເພື່ອຈະເປີດຮູ. ຢູ່ໃນລະຫວ່າງການເປີດຮູແຕ່ລະຖັງ ແຕ່ລະຖັງ. ສ່ວນທີ່ລາວຢອດມາແລ້ວຫັ້ນ ມັນຈະຫຼຽວບໍ່ຄ່ອຍຈະເຫັນພີ່ນ້ອງ ຫຼຽວດ້ວຍຕາເປົ່ານີ້ ຄັນບໍ່ໄປກົ້ມສ່ອງໃກ້ໆຈັ່ງຊິເຫັນ. ກໍລັກສະນະການເຮັດນາຢອດຂອງເພິ່ນຢູ່ທາງຝັ່ງລາວພີ່ນ້ອງ ເພິ່ນກໍຈະເຮັດປະມານນີ້ເນາະ ຈະເຮັດລັກສະນະນີ້. ເຮົາຊິໄປບໍ່ເຖິງເວລາເພິ່ນລຸຍຢູ່ກາງໄຮ່ນາພຸ້ນ ມີແຕ່ເຮົາເບິ່ງໄກໆເອົາ ຊົມເອົາ ກໍໄປປະມານນັ້ນເນາະ. ລັກສະນະການແກ່ເຂົ້າກໍຈະມີແຕ່ປະມານສ່ຳນີ້ ມັນກໍຈະປິ່ນໄປ ແລ້ວມັນກໍຈະຍົດລົງ ຍົດລົງຕາມໄລຍະຮູທີ່ວ່າເພິ່ນກຳນົດໄວ້ຫັ້ນ. ກໍຖືວ່າບໍ່ທຳມະດາເດ້ ສຸດໄຮ່ນີ້ນະ ປວດຂາຍ້ອນຢູ່ເດ້ພີ່ນ້ອງເອີຍ. ເມື່ອກີ້ນີ້ເພິ່ນຂຶ້ນມາຕອນຈັກເພກັນ ໂອ້ ປວດຂາວ່າຊັ້ນເດ້. ແນ່ນອນຢູ່ແລ້ວແຫຼະ ລຸຍຕົມເວີຍ ແຕ່ລຸຍຕີນເປົ່າກໍຍັງພໍແຮງລະ ອັນນີ້ແກ່ເຄື່ອງຢອດພ້ອມ. ກໍສະຫຼຸບແລ້ວວິທີຢອດກໍມີແຕ່ປະມານສ່ຳນີ້ພີ່ນ້ອງ. ເຮົາຄິດວ່າແຕ່ເພິ່ນຊິມີແບບແປກໆອີກຊັ້ນດອກ. ຈັກບໍ່ແນ່ໃຈວ່າຈະເຫັນບໍ່ພີ່ນ້ອງ. ຈະເປັນຈຸດເປັນຈຸດຢູ່ເນາະ ທີ່ວ່າຮອຍເພິ່ນຢອດໄປແລ້ວຫັ້ນ. ຈະເປັນຈຸດແບບນີ້. ໂອ້ ຮູ້ສຶກວ່າຈະຖີ່ຍິບເລີຍ. ຖ້າຫາກວ່າເຮົາສັງເກດຫຼຽວເຫັນດອກວ່າ ຮູ້ສຶກວ່າຈະອອກຫຼາຍສົມຄວນເດ້ນີ້ພີ່ນ້ອງເອີຍ. ຕາມທີ່ເຮົາເບິ່ງນີ້ນະ ບໍ່ແນ່ໃຈວ່າກ້ອງຈະໂຟກັດບໍ່. ສຳລັບໄອ້ເຄື່ອງຢອດນີ້ກະ ເຮົາເບິ່ງອີກຈັ່ງໜຶ່ງຕອນເພິ່ນແປງ ພີ່ນ້ອງ ຮູ້ສຶກວ່າເຫຼັກຈະບາງໄປໜ້ອຍໜຶ່ງເນາະ. ຄານ ເຮົາສັງເກດເຫັນເວລາໃສ່ເຂົ້າໜັກໆໄປມັນຢາກເອນຫັ້ນນະ ເພິ່ນຢາກເຮັດເຫຼັກບາງໂພດ. ກະເຄື່ອງຢອດເຂົ້າລັກສະນະນີ້ກະບໍ່ແນ່ໃຈວ່າທາງຝັ່ງໄທ ທາງເຂດອີສານບ້ານເຮົາເພິ່ນຈະນຳໃຊ້ບໍ່ ຍັງມີນຳໃຊ້ບໍ່ ບໍ່ຮູ້ພີ່ນ້ອງ ແບບນີ້ ບໍ່ແນ່ໃຈວ່າເພິ່ນກໍຈະມີຜູ້ໃຊ້ບໍ່ ສຳລັບເຄື່ອງຢອດເຂົ້າປະເພດນີ້ເນາະ. ແຕ່ຢູ່ຝັ່ງລາວນີ້ສ່ວນຫຼາຍໃນເຄື່ອງປະເພດນີ້ກໍມາແຕ່ໄທແຫຼະພີ່ນ້ອງ. ອຸປະກອນການກະເສດຕ່າງໆນີ້ສ່ວນຫຼາຍມາແຕ່ໄທໝົດ. ແຕ່ວ່າກໍບໍ່ແນ່ໃຈວ່າເຄື່ອງຢອດລັກສະນະນີ້ນີ້ເພິ່ນຊິມີບໍ່ ກໍຍັງມີຜູ້ໃຊ້ບໍ່ ບໍ່ແນ່ໃຈ. ຄິດວ່າສ່ວນຫຼາຍເພິ່ນກໍຈະໃຊ້ແບບເຄື່ອງພົ່ນ ຫຼືວ່າແບບກຳຫວ່ານແບບນັ້ນເນາະ. ຄືຈັ່ງເຂດບຸລີລຳ ເຂດອີສານເນາະ ເຂດບຸລີລຳບ້ານຂອງເຮົາກະ ສ່ວນຫຼາຍກໍມີແຕ່ເອົາມືກຳຫວ່ານລະພີ່ນ້ອງ. ເອົາມືກຳຫວ່ານ ແຕ່ສູດແບບດັ້ງເດີມວ່າຊັ້ນຕໍ່ໄປ. ແຕ່ບັດນີ້ເຮົາມາຢູ່ລາວ ມາເຫັນເພິ່ນເຮັດລັກສະນະນີ້ ກໍເລີຍມາເອົາວິທີການເຮັດຂອງເພິ່ນ. ເພິ່ນກໍມີຫຼາຍຮູບແບບຄືກັນ. ຫຼັງຈາກຢອດແບບນີ້ແລ້ວ ເພິ່ນກໍມີແບບລົດດຳກໍມີພີ່ນ້ອງ ຫຼືວ່າຈຳນວນໜຶ່ງກໍ ແຕ່ວ່າຈຳນວນຫຼາຍເພິ່ນກໍເອົາມືຫວ່ານເອົາຄືກັນເດ້ ຢູ່ລາວນີ້. ແຕ່ວ່າເປັນຖັງແກ່ແບບນີ້ກໍຈຳນວນໜ້ອຍ. ກ່ຽວກັບປະເພດອັນຢອດນາຕົມເນາະ ປະເພດນີ້. ໂອ້ ມັນຫາກບໍ່ໄຫວກັບຜູ້ແກ່ຫັ້ນຕິລະ. ເບິ່ງ ສັງເກດເບິ່ງ ລາວຕ້ອງໄດ້ຢຸດໄປນຳ. ມັນຈະເມື່ອຍຫັ້ນຕິລະ. ແຕ່ວ່າໄຮ່ນີ້ທັງໝົດນີ້ແມ່ນ 6 ໄຮ່ວ່າຊັ້ນເດ. ນາໄຮ່ໜຶ່ງນີ້ຈະມີ 6 ໄຮ່. ສຳລັບຜູ້ນີ້ລາວຈະເປັນທີ່ວ່າມາຮັບຈ້າງ ຮັບຈ້າງຢອດວ່າຊັ້ນຕໍ່ໄປ ຄ່າແຮງ ສະເພາະຄ່າແຮງຢອດ. ເພິ່ນວ່າໄຮ່ໜຶ່ງນີ້ເນາະ ເຮັກຕາໜຶ່ງນີ້ ຈະໄດ້ຢູ່ 400,000 ວ່າຊັ້ນເດ 400,000 ກີບພີ່ນ້ອງ. ເອີຍ ເມື່ອຍ ເມື່ອຍພີ່ນ້ອງວ່າຊັ້ນເດ ເພິ່ນເມື່ອຍ ແດດຮ້ອນນຳແດ່. ແຕ່ວ່າກໍໄດ້ຄ່າແຮງຄຸ້ມ 400,000 400,000 ນີ້ຢູ່ກໍປະມານ ຖ້າຫາກວ່າໄລ່ເປັນເງິນໄທກໍຢູ່ປະມານ 600 ບາດພີ່ນ້ອງ ສຳລັບເງິນ 400,000 ກີບ. ໄປແຕ່ລະເທື່ອກໍຕ້ອງໄດ້ຈອດເຊັກໄປນຳວ່າເຂົ້າຍັງບໍ່ ຫຼືວ່າເຂົ້າລົງດີບໍ່. ເຮົາຈະສັງເກດ ເຮົາຈະງວກຫຼັງຢູ່ເລື້ອຍ ແລ້ວກໍເຊັກເບິ່ງຮູຖັງເຂົ້າຫັ້ນ ວ່າເປັນລັກສະນະໃດ ວ່າມັນຕັນບໍ່ ມັນລົງຫຼືບໍ່ລົງແບບນີ້ເນາະ. ກຳລັງເຊັກ ກໍຢູ່ລັກສະນະນີ້ແຫຼະພີ່ນ້ອງ ການຢອດເຂົ້າຢູ່ທາງຝັ່ງລາວ ປະເພດຢອດເນາະ ກໍຢູ່ລັກສະນະດຽວກັນ ກໍແກ່ໄປແລ້ວກໍແກ່ກັບມາແບບນີ້ແຫຼະ ຈົນແລ້ວໄຮ່ນີ້ແຫຼະໄປ. ໄຮ່ນີ້ກໍ 6 ໄຮ່ ຢູ່ລາວເພິ່ນເອີ້ນວ່າເຮັກຕາໜຶ່ງ. ສຳລັບ 6 ໄຮ່ຄືເຮັກຕາ 1 ເຮັກຕາ. ເພິ່ນກຳລັງແບ່ງເຂົ້າ ສະແດງວ່າລົງບໍ່ທໍ່ກັນມັ້ງຫັ້ນ ໂຕລົງຫຼາຍ ໂຕລົງໜ້ອຍ. ກໍຈະມີສະເພາະພຽງສ່ຳນີ້ແຫຼະພີ່ນ້ອງເອີຍ ສຳລັບວິທີເຮັດນາຢອດຂອງເພິ່ນ. ເອົາບັນຍາກາດການຢອດ ລັກສະນະການເຮັດນາຢອດຂອງເພິ່ນມາຝາກໃຫ້ທ່ານໄດ້ຮັບຊົມ ສົມທຽບກັນກັບຢູ່ທາງຝັ່ງໄທ ເພິ່ນເຮັດລັກສະນະໃດເນາະ ລັກສະນະດຽວກັນນີ້ບໍ່ ຫຼືຈັ່ງໃດ. ບາງພື້ນທີ່ບາງເຂດກໍອາດຈະບໍ່ຄືກັນພີ່ນ້ອງເອີຍ. ຫຼັງຈາກນີ້ກໍຕໍ່ໄປກໍເພິ່ນຈະມີວິທີແບບເອົາລົດດຳ. ດຽວເຮົາຈະເບິ່ງວິທີດຳຂອງເພິ່ນອີກເທື່ອໜຶ່ງ ສຳລັບການໃຊ້ລົດດຳເນາະ ວ່າເພິ່ນຈະເຮັດລັກສະນະໃດ ແລະ ເພິ່ນຈະເປັນລົດດຳລຸ້ນໃດ ຍີ່ຫໍ້ໃດ ກໍຍັງບໍ່ທັນໄດ້ເຫັນເທື່ອ ເຮົາກໍໄດ້. ມີແຕ່ວ່າເຮົາຈະຕິດຕາມເບິ່ງ ເວລາເພິ່ນມາດຳອີກ ມັນຈະມີອີກນາທົ່ງໜຶ່ງ ເພິ່ນຈະໃຊ້ລົດດຳວ່າຊັ້ນເດ. ດຽວເຮົາຈັ່ງຕິດຕາມຮັບຊົມອີກເປັນໃນວິດີໂອຖັດໄປ ໃນເປັນມື້ໜ້າ. ສຳລັບຄລິບວິດີໂອນີ້ກໍຈະມີແຕ່ປະມານແຕ່ສ່ຳນີ້ແຫຼະພີ່ນ້ອງ ເພາະວ່າເຮົາກໍໄດ້ເຫັນແລ້ວເດ້ ລັກສະນະການຢອດຂອງເພິ່ນ ຫຼັງຈາກຫວ່ານແລ້ວເນາະ ເພິ່ນກໍຍັງມີຢອດແບບລັກສະນະນີ້ ຢູ່ເຂດທົ່ງຫ້າມ. ສຳລັບຄລິບວິດີໂອນີ້ກໍຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ເອົາໄວ້ເຈີກັນໃນຄລິບໜ້າກັບນາດຳໃນວິດີໂອຖັດໄປ. ສຳລັບຄລິບນີ້ ສະບາຍດີ.